ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ຈະເປັນວັນທີ 8 ເດືອນ 3 ເນາະ. ວັນທີ 8 ເດືອນ 3 ຈະເປັນວັນແມ່ຍິງສາກົນ ວັນແມ່ຍິງສາກົນ. ເຮົາຕອນນີ້ໄປໃສ? ດຽວນີ້ແມ່ນທີມງານເຮົາຊິໄປລົງສະໜາມ ຊິໄປເຕະກະຕໍ້ເນາະທຸກຄົນ ແລ້ວກະໃຫ້ເບິ່ງບັນຍາກາດວ່າເປັນແບບໃດ. ໃຫ້ມັນຢູ່ລຽນເດີ ມື້ນີ້ກໍຈະເປັນ ຫຼາຍເດີ ມາເດີ ເອີຍ ຊິລ້ຽງໃຫ້. ມື້ນີ້ກໍຈະເປັນວັນລາຊະການ ແຕ່ວ່າເຂົາເຈົ້າພັກຊົດເຊີຍໃຫ້ອັນແມ່ຍິງທຸກຄົນເນາະ. ທົ່ວປະເທດລາວເລີຍ ເຂົາເຈົ້າຊິພັກຊົດເຊີຍເລີຍມື້ນີ້ແຫຼະ. ມື້ນີ້ທີມງານພວກເຮົາຊິໄປທ່ອງທ່ຽວເນາະ ໄປກິນເຂົ້າສາມັກຄີເນາະທຸກຄົນເນາະ. ແຕ່ວ່າກ່ອນຈະໄປກິນເຂົ້າສາມັກຄີດ້ວຍນີ້ແມ່ນທີມງານຜູ້ຊາຍຈະໄປເຕະກະຕໍ້ນຳຄົນອື່ນ ຈະໄປແຂ່ງຂັນເພື່ອສັງສັນໃນວັນທີ 8 ເດືອນ 3 ເນາະ. ເປັນແນວໃດນະ ເຮົາໄປຊົມບັນຍາກາດນຳກັນເລີຍ. ໄປ. ນີ້ກຳລັງເດີນທາງໄປທີ່ສະໜາມແມ່ນບໍ່ທຸກຄົນ? ແມ່ນ. ນີ້ກໍທີມງານຜູ້ຊາຍມີແຕ່ສອງຄົນເນາະ ພະເອກມີແຕ່ສອງຄົນ ແຕ່ວ່າສ່ວນຫຼາຍຈະເປັນນາງເອກໝົດເລີຍທີມເຮົາເນາະ. ພະເອກ. ນີ້ ອັນນີ້ກໍພະເອກ ອັນນີ້ກໍເປັນພະເອກຄືກັນເດີທຸກຄົນ. ນີ້ນາງເອກສອງຄົນ ມີແຕ່ຄົນງາມເດີທີມງານນະ ມີແຕ່ຄົນງາມເດີ. ນີ້ເຮົາຈະໄປເດີນເຕາະກະເຕາະທຸກຄົນ ຈະເປັນຢູ່ຟາກນັ້ນເນາະ. ເຮົາວອມຖ້າ ແຕ່ວ່າທີມງານເຮົາມີແຕ່ສອງຄົນເນາະທຸກຄົນ. ນີ້ເລີຍ ກຳລັງວອມຖ້າ ກຽມພ້ອມທີ່ລົງສະໜາມ ຮູ້ສຶກແນວໃດ ຕື່ນເຕັ້ນບໍ່ ຫຼືວ່າຈັ່ງໃດ? ໂອ້ຍ ສະບາຍ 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 ສະບາຍເນາະ. ຮູ້ສຶກວ່າຊະນະຫຼືບໍ່ຊະນະ? ໂອ້ຍ ບໍ່ຟັງເຮົາເລີຍ. ເຮົາບໍ່ຊະນະ ທີມເຮົາເສຍໃຫ້ເຂົາ. ຈາກລົງສະໜາມແລ້ວຮູ້ສຶກແນວໃດ? ເສຍ ເສຍໃຫ້ເຂົາບໍ່? ເສຍໃຫ້ເຂົາ ເສຍໃຫ້ເຂົາເນາະທຸກຄົນ. ແຕ່ວ່າກິລາມັນມີແພ້ມີຊະນະຢູ່ແລ້ວທຸກຄົນ ບໍ່ເປັນຫຍັງ. ບັດນີ້ຕໍ່ໄປເຮົາຈະໄປຫຍັງ? ຂ້ອຍຍັງເຈັບຢູ່ແລ້ວ ແຕ່ຂ້ອຍບໍ່ແພ້ເຂົາຊື່ໆ. ຕໍ່ໄປເຮົາຊິໄປຫຍັງບັດນີ້? ໄປແຄມນ້ຳ ໄປແຄມນ້ຳ ໄປແຄມນ້ຳເນາະທຸກຄົນ ໄປກິນເຂົ້າເລີຍບັດນີ້ ໄປເລີຍ. ຊະນະບໍ່? ຊະນະແລ້ວ ກັບເດີ ບາຍບາຍ ກັບເດີ. ເຮົາຊິຖ່າຍເບື້ອງຫຼັງ ນີ້ກໍຈະເປັນຮ້ານ 285 ເນາະ. ນີ້ເຮົາຈະມາຖ່າຍໜັງສັ້ນ ອັນນີ້ກໍຕັດ ແລ້ວພວກນີ້ກໍຈະເປັນພວກອັນ ເບື້ອງຫຼັງຈາກການຖ່າຍທຳລະຄອນສັ້ນທີມງານຂອງພວກເຮົາເນາະ. ນີ້ຢູ່ຮ້ານ 285 ມ່ວນເລີຍພີ່ນ້ອງ ມ່ວນຫຼາຍ. ນີ້ກໍຈະແມ່ນບັນຍາກາດໃນຮ້ານເນາະທຸກຄົນ. ອາດຈະຈົບຄລິບດ້ວຍບັນຍາກາດໃນຮ້ານກ່ອນເດີ. ເຈີກັນໃນຄລິບໜ້າເດີພີ່ນ້ອງ. ສະບາຍດີ.